ມາຕໍ່ ເປັນຂັ້ນຕອນ ເປັນຂັ້ນຕອນ. ອັນນີ້ໝາກພຸກ ນີ້ເຫ່ຍນີ້ ມີເພິ່ນມາເກັບ ສຸກເຕັມຕົ້ນເລີຍ ສຸກຄາຕົ້ນເລີຍ. ວ່າມີຄົນຮັບຊື້ຢູ່ບໍ່? ມີຄົນຮັບຊື້ແລ້ວມາຊື້ໄດ້ເດີ ກິນສົ້ມ ກໍຫຼາຍ. ອັນນີ້ເຂົາເອີ້ນວ່າໜໍ່ຫຍັງນີ້ ບັກໃຫຍ່ໆ ພໍ່ປູກໄວ້ໄດ້ຫຼາຍປີແລ້ວເດ້ນີ້. ອໍ ໝາກພຸກບັກຫຼາຍໆ ນີ້ ສຸກຄາຕົ້ນເລີຍ. ບໍ່ມີໂອກາດໄດ້ເມືອບ້ານຈັກເທື່ອ ມາວຽກຊື່ໆ ກໍເລີຍໄດ້ມາແວ່ຖ່າຍຊົມບັນຍາກາດໃຫ້ທຸກຄົນໄດ້ເຫັນນີ້ເນາະ. ອັນນີ້ເອີ້ນວ່າໜໍ່ຫຍັງວະ ມັນກໍໃຫຍ່ ເຮົາບໍ່ຮູ້ຊື່ເລີຍ ແຕ່ກັບມານີ້ແມ່ມາໃຫ້ ເອົາມາໃຫ້ກິນຢູ່ວຽງຕະຫຼອດ ກຳລັງໃຫຍ່. ຫຼາຍສູງ ມີສັກເລີຍເນາະ ປະມານນີ້ເດ້ສວນນະ. ຊົມບັນຍາກາດນຳກັນເອົາ ບາງທີ ບາງຄົນກໍມີສວນເນາະ ຢູ່ບ້ານນອກຄືແອັດ ຄິດຮອດພໍ່ຄິດຮອດແມ່ ກໍເປັນປະມານນີ້ເດ້. ແມ່ກຳລັງປູກຖົ່ວດຳ ແຕ່ບາງສ່ວນມັນກໍຂຶ້ນແລ້ວເດ້ ຖົ່ວດຳນີ້ກໍໄດ້. ອັນນັ້ນກໍແມ່ນຫ້ວຍ ອັນນີ້ເຂົາເອີ້ນວ່າຫ້ວຍນ້ຳຈັນນ້ອຍເນາະ. ແຕ່ກີ້ນ້ຳໃສເດ້ ແຕ່ກີ້ນະ ດຽວນີ້ມັນລະດູຝົນເນາະ. ປະມານນີ້ລະບັນຍາກາດນີ້. ໂອ້ ໜໍ່ຫຼາຍເດ້ ໜໍ່ ບໍ່ລອນກິນເລີຍເດ້ ໜໍ່ນີ້ ເພາະລະດູແລ້ງ ຂະໜາດລະດູແລ້ງ ຄັນບໍ່ມີຝົນມັນຍັງເປັນ ໜໍ່ບັກໃຫຍ່ໆ ນັ້ນກຳລັງຂຶ້ນ. ເຂົາເອີ້ນວ່າໜໍ່ອີ່ຫຍັງເກາະ ໃຜຮູ້ບອກເລີຍເດີ ຄອມເມັນບອກເດີ. ອັນນີ້ມັນກົກງິ້ວ ອັນນີ້ ມັນເປັນນ້ຳເນາະ ເປັນຫ້ວຍນະເນາະ. ບາງຄົນເປັນຄົນບ້ານປາກຈັນເນາະ ໜ້າຈະຮູ້ຕິ ຄຸ້ນໆ ທີ່ຜ່ານເນາະ ເປັນທ່າອາບຂອງອັນທາງບ້ານນ້ອຍນີ້ເນາະ. ນີ້ກົກງິ້ວ ປະມານນີ້ເນາະ. ອັນນັ້ນກໍແມ່ນຕູບ ແຕ່ວ່າອີ່ແມ່ເພິ່ນຕັດອອກແລ້ວເນາະ ຍອດສາລີເພິ່ນເອົາມາຖົ່ວດຳລົງຕອນນີ້ນະ. ແຕ່ເຂດອັນຕູບມັນອອກໝົດເລີຍເດ້ ເຂດຕູບ ແຕ່ວ່ານີ້ເຂົາກໍໃສ່ແລ້ວແຫຼະ ແຕ່ແມ່ມາສຳຊີ້ເນາະ ມາໃສ່ສຳຊີ້ ປູກໃຫ້ມັນແລ້ວມັນນີ້. ອັນນີ້ຂາ ຫຼາຍຢ່າງໃນສະໝຸນໄພນີ້ກໍໄດ້ ໄວ້ແມ່ປູກໄວ້. ອັນນີ້ເປັນຊຸມ ເປັນຊຸມເນາະ ຊຸມວ່າໄມ້ຫຍັງກໍບໍ່ຮູ້ຊື່ຄືກັນ. ກີ້ມີໝາກເດ້ ອັນນີ້ມັນຕົ້ນໝາກ ຄືວ່າຫຍັງເກາະ ໝາກຫຼອດຫວາ ໝາກຫຼອດ ຫຼື ໝາກຜາງຫວາ ມັນຫຍັງເກາະ ມັນສຸກແລ້ວເປັນສີເຫຼືອງໆ ແລ້ວມີແກ່ນຢູ່ໃນນີ້. ອໍ ປາກສົ້ມ ກິນເຮັດເປັນສົ້ມນີ້ ປ້າ ສຸດຍອດ. ໂອ້ ນີ້ມັນກໍມັກມີຕາຍເນາະ. ໂອ້ ແຕ່ກີ້ໝາກບັກດົກໆ ຄືວ່າຕາຍ ນີ້ຄືວ່າຕາຍ.